ສະບາຍດີຍາມເຊົ້າພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນເນາະ ພໍ້ກັນຄືເກົ່າ ຍາມເຊົ້າ ອາກາດເຢັນໆ. ຢູ່ໜ້າໄຮ່ໃຫຍ່ແຫຼະພີ່ນ້ອງ ມາເລາະເບິ່ງມັນວ່າມັນຕິດຢູ່ບໍ່ ປູກມັນໄວ້ ເລີ່ມຕິດແລ້ວ ເລີ່ມຕິດເລີ່ມຫຍັງແດ່ລະ. ປູກຖົ່ວດິນນີ້ກໍຊິອອກສ່ຳໃດດອກ. ອາກາດກໍເຢັນຈ່ອຍໆ ພີ່ນ້ອງເອີຍ ເຢັນຈ່ອຍໆ ລົມສະຫງັດງຽບນິ່ງ. ທີ່ສວຍຈັກໜ້ອຍມັນກໍມາດອກລົມກໍ. ວານນີ້ກໍມາປູກໝາກພິກໄວ້ ໄດ້ເບ້ຍພິກມາໃສ່ໜ້ອຍໆ ປູກໄວ້ຕົ້ນມະເຂືອ. ນ້ຳກໍເປັ່ງໃສ່ວານນີ້ ເຮົາກໍໄດ້ເຄິ່ງໜອງເນາະ ຂຶ້ນມາໜ້ອຍໜຶ່ງ ເຮົາກໍໄດ້ເຄິ່ງໜອງ. ບັນຍາກາດຍາມເຊົ້າ ສຽງແຊວໆ ແສງແຫຼຂຶ້ນແລ້ວ. ເດັກກໍຕື່ນແລ້ວລະ ແຕ່ເຊົ້າພຸ້ນ. ໄປ ສະບາຍດີອີກລອບໜຶ່ງພີ່ນ້ອງເອີຍ ໃຫ້ເດັກໆລ້າງມັນ ເພາະວ່າຈະໃຫ້ເອົາມັນໄປຝາກຄູແດ່ ຄູທີ່ສອນຢູ່ເພິ່ນຫັ້ນແຫຼະ ເອົາໄປຝາກແກ່ຄູ ໃຫ້ຄູເພິ່ນໄດ້ໜຶ້ງ. ແລ້ວຄູກໍດີໃຈແຫຼະ ຮຽນເອົາໄປຝາກ. ອາຊານີ້ຢ່າຫຼິ້ນເດີນ້ຳນີ້ ມື້ຄືນນີ້ໄອຈົນວ່າ ໂອ້ຍ ຈັກຊິວ່າຈັ່ງໃດແລ້ວນະ ໄອ ຢ່າໄປຫຼິ້ນ ບໍ່ເປັນຫຍັງກາງເວັນ ແຕ່ກາງຄືນນະ ມັນທໍລະມານ ທໍລະມານເຈົ້າຂອງເອງລະ ເບິ່ງໄອຈົນວ່າຄໍຊິບາດ ຕຶງ ຕຶງຢູ່ ດຽວກໍປອດຂຶ້ນ ໂອ້ຍ ອັນຕະລາຍ. ເພື່ອຊິໄດ້ນອນກາງຄືນນະ ເບິ່ງສຽງໄອແໝ ນຳ ນຳ ນຳຢູ່ ສຽງໄອ. ເຮົາຄືບໍ່ໄດ້ຍິນຊະດອກ. ໂອ້ຍ ຊິໄດ້ຍິນຫຍັງ ນອນຫຼັບ. ລ້າງດີໆ. ມື້ນີ້ກໍຈະໄດ້ໄປເຮັດວຽກລວມອີກໜ້ອຍ ເພາະວ່າໄປທຳຖະໜົນ ສ້າງຖະໜົນຫັ້ນແຫຼະ ຖົມຖະໜົນ ຖະໜົນມັນເປັນຫຼຸມ ຄືທີ່ໄປວານນີ້ແຫຼະ. ເຮົາໄດ້ຍ້າຍມາຢູ່ບ້ານນ້ອຍນຳແລ້ວພີ່ນ້ອງ ຢູ່ບ້ານໜອງນ້ອຍແລ້ວ ຍ້າຍຈາກໜ່ວຍ 7 ມາຢູ່ໜ່ວຍ 5. ແຄ່ເພື່ອໄອ້ຕາໄດ້ເຮັດອັນນັ້ນ ເຮັດແລ້ວແຫຼະພີ່ ບັດນີ້ໄປເຮັດຢູ່ຫົວບ້ານນ້ອຍ. ເຮັດແລ້ວເລີຍນີ້ ເຮົາເຫັນໃນຄລິບເຈົ້າໄປໃສ່ ເຮົາກໍບໍ່ຮູ້ດອກ ໃສ່ໄວ້ໃສ່. ຄືບໍ່ຢາກ ໄຂ່ໄກ່. ມັນກະຫົວໃຫຍ່ແດ່ ຫົວນ້ອຍແດ່ນະ ເປັນມັນໃໝ່. ໂຕນີ້ມັນຊິບໍ່ມີເອັນ ບໍ່ມີຫຍັງດອກ ບໍ່ຄ່ອຍມີເອັນ ບໍ່ຄ່ອຍມີເສັ້ນ. ດຽວນີ້ບໍ່ມີເລີຍ ມີ ລ້າງສອງນ້ຳເດີ ລ້າງໂຕນີ້ລະເທມາລ້າງອີກເທື່ອໜຶ່ງ ມາໃສ່ກະຊາມໄວ້ບັດ. ໄປໃສ? ເອົາແມງຄາມ ໃຜເຄີຍເຫັນແມງຄາມ? ບາງຄົນເຂົາເຈົ້າຂົ້ວເອົາແລ້ວກໍປົ່ນ ຕົວຜູ້ແມງຄາມ. ເອົ້າ ມັນຢູ່ຕາມໃສເນາະ? ເຄີຍເຫັນບໍ່ພີ່ນ້ອງ? ແມງຄາມ ແມງຄາມ. ນີ້ກໍຫຼັກໄຟເກົ່າກໍຍັງບໍ່ທັນໄປຖອນເອົາຢູ່ພີ່ນ້ອງ. ໄດ້ຫຼັກໄຟໃໝ່ ຫຼັກໄຟເກົ່າບໍ່ທັນຖອນ. ຍ່າງໄປເບິ່ງເຫັດບົດອັນນີ້ກ່ອນ. ແຖວຂ້າງນາເຮົາກໍສ່ວນຫຼາຍກໍມີແຕ່ຂອນໄມ້ເນາະພີ່ນ້ອງ. ຄັນຍາມເຫັດບົດອອກກໍມີສິດຢູ່ ພໍໄດ້ກິນຢູ່. ເຮົາກໍຍັງທ່ຽວທາງເກົ່າແຫຼະເນາະ ທາງອັນທີ່ເຄີຍທ່ຽວນີ້ແຫຼະ ເພາະວ່າຕ້ອງລໍເຈົ້າຂອງດິນເຂົາວ່າເຂົາຈະໃຫ້ ຈະແບ່ງທາງໃຫ້ເຫິງປານໃດ ຕອນໃດ ເຂົາກໍຍັງອັນນັ້ນຢູ່ ເຮົາກໍທ່ຽວໄປ. ມາເບິ່ງເຫັດບົດກ່ອນ ໃນຂອນນີ້ເປັນຕາມີຢູ່ ດອກດຽວນີ້ຄືແຫ້ງລະ ແຫ້ງແລ້ວດອກດຽວນະ. ນ້ຳໝອກລົງຢູ່ ນ້ຳໝອກກໍບໍ່ໄດ້ລົງນະ ມັນຍັງອອກຢູ່ນະ. ເສົາໄຟກໍຝັງໄປຕາມແດນນີ້ແຫຼະພີ່ນ້ອງ ແດນເຂົາເຈົ້ານີ້ ຄັນເຂົາຈົ່ງບ່ອນນີ້ກໍມັນຊິເປັນທາງເລີຍ ຊິເປັນທາງເລີຍ. ອະນາຄົດກໍບໍ່ແນ່ ເທື່ອມີເງິນມີຫຍັງກໍເວົ້າອີກເທື່ອໜຶ່ງ ຂໍຊື້ນຳເຂົາ ຖ້າເຂົາຂາຍໃຫ້ ຍັງບໍ່ໄດ້ກໍຈັກ 3 ແມັດ 3 ແມັດພໍໄດ້ທ່ຽວ. ເສົາໄຟເຮົາກໍເຮັດໄປຕາມແດນນີ້ ນີ້ກໍຖຽງເຂົາຄຳພອງແຫຼະ ຖຽງເຂົາຄຳພອງ ຖຽງເຂົານ້ອງໂມນ້ອງແມມ ແຕ່ວ່າຕອນນີ້ເຂົາໄປກຸງເທບ ນ້ອງໂມນ້ອງແມມກໍເປັນສາວແລ້ວ ໃຫຍ່ໄປແລ້ວ ໃຫຍ່ໄປແລ້ວ. ເສົາໄຟເກົ່າເຮົານີ້ໄປເຮັດຫຼັກຮົ້ວກໍໄດ້ເລື່ອງຢູ່ ຊິມາຂຸດເອົາຢູ່ ວ່າງກ່ອນ ມື້ນີ້ຍັງໄປເຮັດວຽກລວມຢູ່. ດຽວມາເຫັດບົດແຖວນີ້ກ່ອນ. ໃນເສົາໄຟໂຕນີ້ນັ້ນ ມັນເຄີຍອອກຫຼາຍໆນະ ວ່ານີ້ພັດ ພໍອັນຍາມມັນອອກອີ່ຫຼີພັດບໍ່ມີມາອອກ ອອກຊ່ວງມັນບໍ່ອອກຫັ້ນນະ ອອກຊ່ວງ ຕໍອື່ນບໍ່ອອກ ແຕ່ວ່າຕໍນີ້ມັນອອກ ບໍ່ແມ່ນຫຼາຍແຕ່ເກົ່າ. ນີ້ແຫຼະພີ່ນ້ອງ ທາງເຂົ້າບ້ານກໍມັນບໍ່ດີ ແຕ່ວ່າທາງບໍ່ດີ ແຕ່ວ່າຍາມແລ້ງພໍໄປພໍມາຢູ່ ແຕ່ຍາມຝົນຕົກລິນນະ ມັນຈະໄປເປື້ອນຢູ່ບ່ອນຫັ້ນ ມີຮ່ອງໜ້ອຍ. ຢູ່ນີ້ມີຕົ້ນໝາກພ້າວເສີຍ ເຫັນບໍ່? ນີ້ຕົ້ນໝາກພ້າວ ວ່າມັນມີເຮືອນຫຼັງເກົ່າຢູ່ນີ້ ແຕ່ຄາວເຮົາຍັງນ້ອຍ ມັນຈະມີເຮືອນຫຼັງໜຶ່ງຢູ່ນີ້ ຢູ່ນີ້ ແລ້ວກໍເຮືອນເຮົາຫຼັງໜຶ່ງຢູ່ຫັ້ນ. ແຕ່ຄາວແຕ່ກີ້ແຖວນີ້ມັນເປັນປ່າເບິດນີ້ ເປັນແຄ່ເປັນທາງລ້ອມນ້ອຍໆ ທາງລ້ອມນ້ອຍໆ ທີ່ວ່າເປັນຕາຢ້ານຫັ້ນນະ ເພາະວ່າແນມຫາອອກທາງນີ້ບໍ່ເຫັນເລີຍ ມັນເປັນປ່າເບິດ ແລ້ວກໍເປັນທາງລ້ອມໆ ພໍແຕ່ລົ້ມລົດນະ ປ່າຕິວປ່າຫຍັງຮົກໆ ມັນກໍບໍ່ເປັນແບບນີ້ດອກ. ແຕ່ຄຸມື້ນີ້ມັນກໍບໍ່ເປັນຕາຢ້ານແລ້ວ ປ່ຽວຢູ່ບໍ່? ມັນກໍປ່ຽວຢູ່ຈັກໜ້ອຍ ແຕ່ກະມັນເຄີຍຢູ່ຈົນຊິນແລ້ວເດ້ ມັນບໍ່ເປັນຕາຢ້ານແລ້ວ ຢູ່ຈົນຊິນຈົນອັນນັ້ນແລ້ວ. ຫ່າງໄກໝູ່ບໍ່? ຖາມວ່າຫ່າງໄກໝູ່ບໍ່? ໂຮງສີເຂົາຢູ່ນີ້ ມັນຫ່າງໄກໝູ່ປະມານ 200 ກວ່າແມັດນີ້ລະ 200 ກວ່າແມັດ. ແ ຕ່ມັນຈະມີຖຽງອີກຫຼັງໜຶ່ງທີ່ເຂົາເຈົ້າຢູ່ປະຈຳນີ້ ພາກປ່ານີ້ ພາກຫ້ວຍໄປນີ້ ພາກຫ້ວຍໄປນີ້ ເຂົາເຈົ້າແຮ່ງຢູ່ປ່ຽວເລີຍ ຢູ່ໂນນບໍ່ຢູ່ ເສົາໄຟເຂົາເຈົ້າກໍບໍ່ເຫັນບໍ່ ເຂົາເຈົ້າກໍດຶງໄຟໄປໄກຄືກັນພຸ້ນ ຂ້າມຫ້ວຍໄປພຸ້ນ ຢູ່ໂນນພຸ້ນ ຍັງໄກກວ່າເຮົາອີກ. ເພາະວ່າສ່ຳເຮົາຢູ່ນີ້ຍັງວ່າປົກກະຕິຢູ່ ສ່ຳນີ້ພໍຢູ່ ເດີ່ນມັນກໍແປນມາແລ້ວ ຫາຢູ່ຫາກິນກໍງ່າຍພີ່ນ້ອງເອີຍ ຄືນັ້ນນັ້ນແຫຼະ. ຊີວິດການເປັນຢູ່ຂອງເຮົາກໍໄຄແດ່ ຫາຢູ່ຫາກິນກໍຍາມເຫັດອອກ ຍາມຫຍັງອອກມັນກໍງ່າຍຫັ້ນນະ. ເຮົາຢູ່ໃກ້ປ່າ ຂຶ້ນໂຄກນັ້ນໂນ່ນນີ້ ໂອ້ຍ ໄຄແດ່. ຢູ່ນີ້ກໍບໍ່ໄດ້ມີແຕ່ເຮົາເນາະ ເດັກນ້ອຍຢູ່ນຳ ຢູ່ກັນແຊວໆຢູ່ ພໍຢູ່ ຢູ່ໃສກໍພໍຢູ່ເນາະ ເພາະວ່າຮ່າງກາຍແຂງແຮງ ຢູ່ດີມີແຮງ ກໍມັນກໍພໍຢູ່ຫັ້ນແຫຼະ. ຂອບຄຸນຫຼາຍໆເດີພີ່ນ້ອງທີ່ເຂົ້າມາຮັບຊົມເນາະ ພົບກັນໃໝ່ຄລິບໜ້າ. ນ້ຳເລີ່ມໄຫຼແລ້ວເນາະ ນ້ຳເລີ່ມໄຫຼແລ້ວ ແດດມາໜ້ອຍໜຶ່ງ ແດດຖ້າກະຖືກແຜງໄຫຼຈອກໆ ໄຫຼຄ່ອຍໆ.